ກອງປະຊຸມຄົບຄະນະພັກຮາກຖານຫ້ອງສັນຕິບານ ປກສ ແຂວງບໍລິຄຳໄຊ ຄັ້ງທີ 3 ສະໄໝທີ 4 ໄດ້ໄຂຂຶ້ນໃນຕອນເຊົ້າວັນທີ 30 ຕຸລາ 2025 ໂດຍການເປັນປະທານຂອງສະຫາຍພັນໂທ ສຸກສາຄອນ ພົງວິຈິດ ຄະນະພັກກອງບັນຊາການເລຂາຄະນະພັກຮາກຖານ ຫົວໜ້າຫ້ອງສັນຕິບານ, ເປັນກຽດເຂົ້າຮ່ວມໂດຍສະຫາຍພັນເອກ ຄຳແພງ ນຳພາວັນ ຮອງເລຂາຄະນະພັກ ຮອງຫົວໜ້າກອງບັນຊາການ ປກສ ແຂວງ, ມີບັນດາຄະນະພັກຮາກຖານ, ແຂກຖືກເຊີນ, ເລຂາຄະນະໜ່ວຍພັກ, ສະມາຊິກພັກສົມບູນສຳຮອງເຂົ້າຮ່ວມ. ໃນໄລຍະ 3 ເດືອນຜ່ານມາ, ຄະນະພັກຮາກຖານຫ້ອງສັນຕິບານ ສາມາດສະເໜີເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ເຈັດສະຫາຍ, ຍິງສອງສະຫາຍ, ຮຽນສະໜັບສະໜູນຫ້າສະຫາຍ, ຍິງໜຶ່ງສະຫາຍ, ຮຽນກົດລະບຽບພັກໜຶ່ງສະຫາຍ, ຍິງໜຶ່ງສະຫາຍ, ເອົາໃຈໃສ່ວຽກງານກໍ່ສ້າງຮາກຖານການເມືອງ. ປັດຈຸບັນໄດ້ສົ່ງພະນັກງານລົງກໍ່ສ້າງຮາກຖານຕາມສາຍຕັ້ງ ແລະ ສາຍຂວ້າງຈຳນວນ 10 ສະຫາຍ, ນຳພາຊີ້ນຳສົ່ງການຈັດຕັ້ງມະຫາຊົນ, ຊາວໜຸ່ມ ແລະ ແມ່ຍິງ ເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່, ອອກແຮງແຂ່ງຂັນກັນທາງດ້ານວຽກງານວິຊາສະເພາະ, ວຽກງານຂະບວນການ, ຕິດພັນກັບການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມ ແລະ ຂໍ້ແຂ່ງຂັນສາມດີຂອງແມ່ຍິງລາວ ວາງອອກ. ຈາກນັ້ນຕາງໜ້າໜ່ວຍພັກ, ສະມາຊິກພັກ ໄດ້ຜັດປ່ຽນກັນຂຶ້ນປະກອບຄຳຄິດເຫັນໃສ່ຮ່າງບົດສະຫຼຸບ, ບົດສຳຫຼວດການນຳພາລວມ ແລະ ຕອບຄຳຖາມເຈາະຈິ້ມຂອງທ່ານປະທານ. ກອງປະຊຸມໄດ້ປະຊາມະຕິຮັບຮອງເອົາທິດທາງ ແລະ ຄາດໝາຍສູ້ຊົນໃນຕໍ່ໜ້າ. ຄະນະພັກຕ້ອງໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດຢ່າງເປັນປົກກະຕິຕໍ່ເນື່ອງ, ເຮັດໃຫ້ເຂົາເຈົ້າມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ, ມີທັດສະນະຫຼັກໝັ້ນການເມືອງທີ່ຖືກຕ້ອງ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ມີຄວາມຕື່ນຕົວ, ເປັນເຈົ້າການໃນການປະຕິບັດແນວທາງນະໂຍບາຍຂອງພັກ, ເຄົາລົບລະບຽບກົດໝາຍຂອງລັດ, ເພີ່ມທະວີການນຳພາຊີ້ນຳບັນດາວຽກງານວິຊາສະເພາະຢ່າງຕັ້ງໜ້າ, ຮັບປະກັນໃນການເຮັດໜ້າທີ່ເປັນເສນາທິການໃຫ້ແກ່ຄະນະພັກຂັ້ນເທິງ, ເປັນເຈົ້າການໃນການປົກປັກຮັກສາຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ເອົາໃຈໃສ່ປັບປຸງອົງການຈັດຕັ້ງພັກໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ມີຄຸນນະພາບ, ຂະຫຍາຍມະຫາຊົນຜູ້ກ້າວໜ້າເຂົ້າພັກໃຫ້ຖືກຕ້ອງຕາມລະບຽບຫຼັກການຂອງພັກວາງອອກ. ຄຽງຄູ່ກັບການປະຕິບັດນະໂຍບາຍດ້ານຕ່າງໆຕໍ່ສະມາຊິກພັກ, ນາຍ ແລະ ພົນຕຳຫຼວດ ໃນຄວາມຮັບຜິດຊອບໃຫ້ແທດເໝາະ ແລະ ທົ່ວເຖິງ.